ສະບາຍດີເນາະ, ມື້ນີ້ຈະມາຕໍ່ບົດຮຽນຂອງເຮົາ. ໃນມື້ນີ້ລະແມ່ນເຮົາຈະມາວາງປະຕູປົ່ງຢ້ຽມໃສ່ເຮືອນຂອງເຮົາເນາະ. ມີແຕ່ໂຕລະບຽງຊັ້ນສອງໂຕນີ້ ຂ້ອຍກໍຍັງບໍ່ທັນໃສ່ກະໂຫຼໃສ່ເນາະ, ມີແຕ່ເຮົາໄປຕື່ມກະໂຫຼໃສ່ກ່ອນ ໃຫ້ມັນເຕັມກ່ອນ. ມີແຕ່ໄປທີ່ເບື້ອງຂອງ Project Browser ເນາະ, ໄປທີ່ລະດັບພື້ນຊັ້ນສອງເນາະ. ຕິດເຂົ້າໄປໃນ. ຫຼັງຈາກນັ້ນນະ ແມ່ນມີແຕ່ພວກເຈົ້າຕິດໃສ່ກະໂຫຼໂຕນີ້ແລ້ວ ກີດຊິມີລານະ ມີແຕ່ເຂົ້າໄປແຕ້ມໃສ່. ຖ້າວ່າຜູ້ໃດທີ່ວ່າແຕ້ມໃສ່ໝົດແລ້ວກໍດີນະ, ມີແຕ່ຖ້າໄປແຕ້ມແຕ່ປະຕູປົ່ງຢ້ຽມໃສ່, ແຕ່ຂ້ອຍແມ່ນລືມແລ້ວ ຂ້ອຍຊິແຕ້ມໃສ່ຕື່ມນະ. ມີແຕ່ພວກເຈົ້າແຕ້ມມາຮອດຈຸດນີ້ແລ້ວກໍດຶງໄປຫາ. ຫຼັງຈາກນັ້ນນະ ມີແຕ່ຕິດໝາຍຖືກອອກໄປເນາະ, ແລ້ວກໍມີແຕ່ເບິ່ງທີ່ 3D ໂຕນີ້ ແລ້ວມັນຍັງຍອງຢູ່ແບບນີ້ນະ, ໃຫ້ມັນໄປຈຳກັບພື້ນໂຕນີ້ ກໍມີແຕ່ໄປພິມຄ່າຢູ່ໃນເບື້ອງຂອງ Project Property ນະ, ມີແຕ່ພິມຄ່າໃສ່ຈຸດນີ້ ລົບ 50 ໃຫ້ມັນລົງໄປ ຍ້ອນວ່າລະບຽງເດ້ເນາະ. ຫຼັງຈາກທີ່ວ່າເຮົາແປງໂຕນີ້ແລ້ວ ເຮົາກໍຈະໄປໃສ່ປະຕູປົ່ງຢ້ຽມເນາະ. ມີແຕ່ເຮົາໄປເບິ່ງເຮືອນຂອງເຮົາວ່າມີການໃສ່ປະຕູປົ່ງຢ້ຽມແບບໃດເນາະ. ມີແຕ່ພວກເຈົ້າໄປໂຫຼດໂຟນເດີໂຕນັ້ນມາ ແລ້ວມີແຕ່ຕິດເຂົ້າໄປໃນໂຟນເດີທີ່ຂຽນວ່າເຮືອນໄຊສອນໂຕນີ້ນະ. ແລ້ວມີແຕ່ຕິດເຂົ້າໄປໃນເນາະ, ຕິດເຂົ້າໄປແລ້ວເຮົາຈະໄປເບິ່ງທີ່ 3D ແບບນີ້ກໍໄດ້ ຫຼືຕິດເຂົ້າໄປໂລດເນາະ. ເຮືອນທີ່ວ່າໄຊສອນກໍແມ່ນໂຕນີ້ເດ້, ໂຕທາງໜ້າໂຕນີ້ເຂົາເຈົ້າກໍໃສ່ປະຕູແບບນີ້ເນາະ ແລະ ປົ່ງຢ້ຽມ ປົ່ງແກ້ວແບບນີ້ເຂົ້າໄປ. ກໍມີແຕ່ເຮົາໄປໃສ່ເລີຍນະ, ມີແຕ່ໄປທີ່ໂປຣແກຣມຂອງເຮົາ. ຫຼັງຈາກນັ້ນ ຢູ່ໃນຕົວເທັມເພລດໂຕນີ້ນະ ຂ້ອຍກໍຍັງບໍ່ທັນແອັດເຂົ້າມາ, ມີແຕ່ພວກເຈົ້າໄປອິນເສີດເຂົ້າມາກ່ອນເນາະ. ຕົວຢ່າງໃນຈຸດນີ້ນະ ຂ້ອຍລອງໄປໃສ່ປະຕູຄ່າວໆໃຫ້ພວກເຈົ້າເບິ່ງກ່ອນ, ເຮົາຈຶ່ງໄປໂຫຼດຢູ່ໃນເທັມເພລດທີ່ກັອບປີ້ໃຫ້ພວກເຈົ້າ ຫຼືວ່າໂຟນເດີທີ່ກັອບປີ້ໃຫ້ພວກເຈົ້ານັ້ນເນາະ. ຕົວຢ່າງ ຂ້ອຍຈະໃສ່ຢູ່ໃນພື້ນຊັ້ນໜຶ່ງໂຕນີ້ກ່ອນນະ, ມີແຕ່ຕິດເຂົ້າໄປຂອງ Floor Plan ແລ້ວໄປທີ່ລະດັບພື້ນຊັ້ນໜຶ່ງ ແລ້ວຕິດສອງເທື່ອເຂົ້າໄປໃນແບບນີ້. ແລ້ວກໍມີແຕ່ໄປທີ່ໝວດໝູ່ Architecture ເດ້, ມັນຈະຢູ່ໃນ Door ນີ້ເດ້ເນາະ, ມີແຕ່ຕິດເຂົ້າໄປໃນ Door ນີ້ ມັນຈະມີແຕ່ສ່ຳນີ້. ຖ້າວ່າເຈົ້າບໍ່ໂຫຼດເຂົ້າມານະ ແລະ ການວາງເດ້ ກໍມີແຕ່ເລືອກຂະໜາດຂອງປະຕູ ແລ້ວມີແຕ່ໄປວາງໃສ່. ຕິດເຂົ້າໄປແບບນີ້ເນາະ, ເຈົ້າຢາກໃຫ້ມັນປິ່ນໄປນອກ ຫຼືວ່າເປີດໄປນອກ ມີແຕ່ຕິດລູກສອນໂຕນີ້ ແລະ ເບິ່ງທີ່ 3D ແລ້ວມັນກໍຈະມີປະຕູນີ້ເຂົ້າມາເນາະ, ໂດຍທີ່ວ່າເຮົາບໍ່ຈຳເປັນໄປເຈາະຝານະ, ຢູ່ໃນ Revit ໂຕນີ້ມັນຈະເຈາະໃຫ້ເຮົາເລີຍເນາະ. ສະນັ້ນແມ່ນເຮົາຈະໄປອິນເສີດປະຕູທີ່ວ່າງາມມາໃສ່ເນາະ, ເພາະວ່າຢູ່ໃນ Revit ໂຕນີ້ເຂົາເຈົ້າຈະມີແຕ່ພື້ນຖານໃຫ້ເຮົາໃສ່ຊື່ໆ. ຕົວຢ່າງໄປທີ່ Window ໂຕນີ້ ນີ້ ມັນກໍຈະມີແຕ່ສ່ຳນີ້, ພວກເຈົ້າລອງໄປວາງໃສ່ ນີ້ ມັນກໍຈະໄດ້ແຕ່ໂຕນ້ອຍຂະໜາດແບບນີ້ນະ. ແລະ ເຮົາບໍ່ເອົານະ, ມີແຕ່ເຮົາຈະຕິດໃສ່ ແລະ ລົບອອກໄປ, ຕິດໃສ່ ລົບອອກໄປ. ເຮົາຈະໄປອິນເສີດປະຕູປົ່ງຢ້ຽມທີ່ວ່າຂ້ອຍໄດ້ກັອບປີ້ໃຫ້ພວກເຈົ້າ ຫຼືພວກເຈົ້າໄປດາວໂຫຼດມາແລ້ວເນາະ. ມີແຕ່ໄປທີ່ອິນເສີດເນາະ, ໄປທີ່ອິນເສີດ ຕິດໃສ່ອິນເສີດ. ຫຼັງຈາກນັ້ນເລືອກໂຕທີ່ຂຽນວ່າ Family ໂຫຼດ Family ຕິດເຂົ້າໄປໃນ ແລ້ວມັນຈະຖາມຫາວ່າ Family ຂອງເຈົ້າຢູ່ໃສ. ມີແຕ່ເຈົ້າໄປຊອກຫາໂຟນເດີທີ່ຂ້ອຍກັອບປີ້ໃຫ້ພວກເຈົ້ານັ້ນ ຫຼືວ່ານັກຮຽນອອນລາຍແມ່ນໄປດາວໂຫຼດມາ ແລະ ໄປຊອກຫາໃຫ້ໄດ້ໂຟນເດີທີ່ຂຽນວ່າ ເທັມເພລດບລົງເນາະ, ມີແຕ່ນີ້ເນາະ ເທັມເພລດບລົງ, ມີແຕ່ເຈົ້າຕິດເຂົ້າໄປໃນໂລດເນາະ. ຫຼືວ່ານັກຮຽນອອນລາຍຂອງເຮົານະ ດາວໂຫຼດມາແລ້ວປ່ຽນໂຟນເດີຊື່ໂຕນີ້ໄດ້ໄປກໍບໍ່ເປັນຫຍັງ, ແຕ່ວ່າຂໍໃຫ້ດາວໂຫຼດມາແລ້ວເອົາປະໄວ້ໂຕໜຶ່ງນະ ພວກນີ້ນະ. ຫຼັງຈາກນັ້ນຕິດເຂົ້າໄປໃນ Family ໂຕນີ້ ຕິດເຂົ້າໄປຕື່ມ ຕິດເຂົ້າໄປຕື່ມນະ. ແລະ ໂຕທີ່ວ່າເຮົາຈະໃຊ້ງານໃນເຮືອນຂອງເຮົານະ ມັນຈະຢູ່ໃນໂຟນເດີທີ່ຂຽນວ່າ Windows for Workshop ໂຕນີ້. ມີແຕ່ພວກເຈົ້າຕິດເຂົ້າໄປນະ, ສັງເກດຊອກໃຫ້ໄດ້ໂຕທີ່ຂຽນວ່າ Windows for Workshop. ຫຼັງຈາກນັ້ນຕິດສອງເທື່ອເຂົ້າໄປໃນ ແລະ ພວກນີ້ເດ້ເນາະ, ພວກທີ່ວ່າປະຕູປົ່ງຢ້ຽມທີ່ວ່າໃຊ້ງານໃນເຮືອນຂອງເຮົາ. ມີແຕ່ພວກເຈົ້ານະ ຂໍໂທດນຳ ຕິດເຂົ້າໄປໃໝ່. ມີແຕ່ພວກເຈົ້າເລືອກມັນເລີຍ, ເລືອກໄດ້ໝົດແບບນີ້, ເລືອກໝົດແບບນີ້ ມີແຕ່ກົດ Open ອອກມາເລີຍ. ຖ້າວ່າຍັງ Open ບໍ່ໄດ້ ແນະນຳໃຫ້ເລືອກໃໝ່ເນາະ, ແນະ ນຳໃຫ້ເລືອກໃໝ່ ເລືອກແບບນີ້ແລ້ວກົດ Open. ເວລາກົດ Open ແລ້ວມີແຕ່ລໍຖ້າໜ້ອຍໜຶ່ງເນາະ ປະມານ 30-40 ວິນີ້ເລີຍເນາະ ຖ້າວ່າຄອມຂອງຜູ້ໃດທີ່ວ່າຊ້ານະ. ຫຼັງຈາກມາຮອດແບບນີ້ແລ້ວເນາະ ເຮົາຈະໄປວາງພວກທີ່ວ່າເປັນປ່ອງແກ້ວ ທີ່ວ່າປ່ອງຢ້ຽມນີ້ມັນແລ້ວກ່ອນ ເຮົາຈຶ່ງໄປໃສ່ປະຕູໃສ່ຕາມຫຼັງກໍໄດ້ເນາະ ເພາະວ່າເຮົາ insert ໂຕປ່ອງແກ້ວກັບປ່ອງຢ້ຽມມາກ່ອນນະເດເນາະ ຫຼືວ່າເຈົ້າຈະໄປໂຫຼດ Family ມາໝົດແລ້ວຈຶ່ງມາໃສ່ຕາມຫຼັງກໍໄດ້ເນາະ. ຕົວຢ່າງວ່າຂ້ອຍລອງໃສ່ຕົວໜຶ່ງໃຫ້ພວກເຈົ້າເບິ່ງກ່ອນ ແລ້ວເຈົ້າຈຶ່ງໄປໂຫຼດມາຕື່ມເນາະ. ມີແຕ່ເຂົ້າໄປທີ່ລະດັບພື້ນຊັ້ນໜຶ່ງ ຫຼັງຈາກນັ້ນ ພວກທີ່ພວກເຈົ້າໂຫຼດເຂົ້າມານັ້ນນະ ມັນຈະມາປາກົດຕົວຢູ່ໃນໝວດໝູ່ Architecture ແລ້ວມັນຈະຢູ່ໃນ Window ໂຕນີ້ ມີແຕ່ຕິດເຂົ້າໄປ Window ເພາະວ່າເມື່ອກີ້ເຮົາໂຫຼດມາໃສ່ເດນີ້ ພວກເມື່ອກີ້ເຮົາໂຫຼດເຂົ້າມາ ມັນຈະມາປາກົດຕົວໃນຈຸດນີ້ແລ້ວເນາະ. ແລ້ວໂຕທາງໜ້າໂຕນີ້ມີແຕ່ຕິດເຂົ້າໄປໃນເລີຍ ມີແຕ່ເອົາມາວາງໃສ່ເລີຍເນາະ. ຕົວຢ່າງວ່າຈຸດນີ້ນະ ພວກເຈົ້າສັງເກດເບິ່ງຄ່າໂຕນີ້ ຖ້າວ່າເທົ່າກັນ ມັນຈະຢູ່ໃນ Center ເຖິງວ່າມັນຈະບໍ່ຢູ່ໃນ Center ກໍບໍ່ເປັນຫຍັງເນາະ ຂ້ອຍຈະພາໄປໃສ່ອີກເທື່ອໜຶ່ງ ຕິດເຂົ້າໄປໂລດ ແລ້ວໄປເບິ່ງທີ່ 3D ນີ້ ມັນກໍຈະມີໂຕນີ້ອອກມາ. ໂຕນີ້ມັນຈະແມ່ນໂຕຢູ່ທາງຂ້າງທີ່ບອກເນາະ ມີແຕ່ຕິດໃສ່ແລ້ວໄປປ່ຽນຈຸດນີ້ໄປເປັນໂຕເທິງນີ້ກໍໄດ້ນະ ເຮົາຈະໃຊ້ເປັນສອງໂຕນີ້ນະ ຂະໜາດມັນຈະໃຫຍ່ກວ່າໂຕທີ່ວ່າ copy ອອກມາໂຕໜຶ່ງນີ້ນະ. ມີແຕ່ພວກເຈົ້າເລືອກໄປເປັນໂຕທີສອງແບບນີ້ ໂຕທີສອງນີ້ມັນຈະໃຫຍ່ກວ່າໂຕທີໜຶ່ງ ລອງເບິ່ງເນາະ. ໂຕທີສອງມັນຈະໃຫຍ່ກວ່າ ແລະ ເຮົາຈະໃຊ້ເປັນໂຕທີສອງນີ້ ເພາະວ່າໂຕທີສອງໂຕນີ້ນະ ເຮົາຈະໃຫ້ມັນຈຳຝານີ້ເລີຍເນາະ ຈຳພື້ນໂຕນີ້ເລີຍ. ມີແຕ່ພວກເຈົ້າຕິດໃສ່ແລ້ວໄປພິມຄ່າຢູ່ໃນຈຸດນີ້ເນາະ ພິມຄ່າໃຫ້ມັນຕ່ຳລົງມານະ ຕົວຢ່າງຄື 0 0 ນີ້ມັນຈະປະມານນີ້ ແລະ ມັນຍັງບໍ່ທັນຈຳປານໃດ ມີແຕ່ລົບ 50 ໃສ່ ລົບ 50 ລົບ 50 ໃສ່ແບບນີ້ ໃຫ້ມັນໄປຈຳ ໃຫ້ມັນງາມແບບນີ້ເນາະ. ມີແຕ່ລົບ 50 ໃສ່ ຕິດໃສ່ຄ່າຕົວນີ້ ລົບ 50 ໃສ່ ຫຼືວ່າເຂົາຈະລົບອອກໄປແລ້ວເຂົາຈະວາງໃໝ່ໃສ່ເນາະ. ພວກເຈົ້າໄປທີ່ລະດັບພື້ນຊັ້ນໜຶ່ງ ຫຼັງຈາກນັ້ນໄປທີ່ Window ຕົວນີ້ ແລະ ເລືອກປະເພດຂອງ Window ເຮົາໃຊ້ເປັນໂຕທີ່ວ່າ Trimark 2800 ຄູນ 1800 ຕົວນີ້ ມີແຕ່ຕິດເຂົ້າໄປ. ຖ້າວ່າເຈົ້າຢາກແກ້ໄຂຂະໜາດ ສາມາດໄປແກ້ໄຂໄດ້ຕາມໃຈເດີເນາະ. ເຈົ້າສາມາດພິມຄ່າໃນຈຸດນີ້ໃຫ້ກ່ອນ ແລ້ວຈຶ່ງໄປພິມໃສ່ກໍໄດ້ ລົບ 50 ແລ້ວມີແຕ່ໄປວາງໃສ່ ວາງໃສ່ແບບນີ້ເນາະ ເບິ່ງທີ່ 3D ເດ້. ສ່ວນຂະໜາດຕົວນີ້ນະ ເຈົ້າສາມາດຕິດໃສ່ແລ້ວໄປ Edit Type ໃຫ້ມັນໃຫຍ່ມັນນ້ອຍໄດ້ ນີ້ ຄ່າຕົວນີ້ເດ້ ຄວາມກວ້າງ ຄວາມຍາວ. ຕົວຢ່າງໃນຈຸດນີ້ຂ້ອຍຈະພິມໃສ່ 2500 ແລ້ວກະຈຸດນີ້ນະ 2800 ລອງເບິ່ງຊື່ໆນະ ລອງເບິ່ງວ່າມັນຈະໃຫຍ່ແທ້ບໍ່. ສັງເກດເບິ່ງ ມັນຈະໃຫຍ່ຂຶ້ນມາ ນີ້ ມັນຈະໃຫຍ່ຂຶ້ນມາແບບນີ້ນະ. ແລ້ວເຈົ້າຈະໃຊ້ເປັນໃຫຍ່ແບບນີ້ກໍໄດ້ ຫຼືວ່າໃຊ້ແບບນ້ອຍເມື່ອກີ້ກໍໄດ້ນະ. ຂ້ອຍຈະໃຊ້ເປັນແບບເມື່ອກີ້ ມີແຕ່ເຈົ້າກົດ Control Z Control Y ແມ່ນໄປໜ້ານະ ມີແຕ່ກົດ Control Y. ເຮົາຈະໃຊ້ໃຫຍ່ປະມານນີ້ພໍແລ້ວເນາະ. ແລ້ວໄປວາງຕໍ່ໄປ ມີແຕ່ໄປທີ່ລະດັບພື້ນຊັ້ນໜຶ່ງ ແລ້ວໄປວາງໂຕນີ້ນະ. ບັດນີ້ນະ ເຮົາຈະໄປວາງຈຸດນີ້ກັບໂຕນີ້ເນາະ. ໂຕເມື່ອກີ້ເຮົາວາງແມ່ນໂຕນີ້ ມີແຕ່ຈະໄປວາງສອງເບື້ອງນີ້ ຢູ່ໃນຮູບດ້ານຂອງເຮົານະ ມັນຈະໃຊ້ແຕ່ຄືດຽວແບບນີ້ເນາະ. ເດ້ ກໍມີແຕ່ໄປວາງໃສ່ລະ ໄປທີ່ລະດັບພື້ນຊັ້ນໜຶ່ງ ກໍມີແຕ່ໄປທີ່ Window ແລະ ໄປເລືອກປະເພດຂອງປ່ອງຢ້ຽມ. ຖ້າວ່າເຈົ້າຢາກໄດ້ໂຕທີ່ວ່າຕ່າງຈາກໂຕນີ້ ກໍສາມາດໄປໂຫຼດເຂົ້າມາໃຊ້ງານໄດ້ເນາະ. ຕິດເຂົ້າໄປ ຕິດເຂົ້າໄປໂຫຼດເນາະ ຕິດເຂົ້າໄປ ແລ້ວມື້ໜຶ່ງເຂົາຈະພາໄປແປງໃຫ້ມັນຢູ່ເຄິ່ງກາງກໍໄດ້ເນາະ. ສັງເກດເບິ່ງນະ ມັນຈະມີບົວ ພວກບົວປ່ອງຢ້ຽມໂຕນີ້ນະ ເຂົາຈະແຕ້ມເປ້ມານຳ Family ໂຕນີ້ເລີຍ ເຮົາສາມາດແກ້ໄຂໄດ້. ແນະນຳໃຫ້ບົວໂຕນີ້ມັນຢູ່ນອກແບບນີ້ນະ. ຖ້າວ່າມັນຢູ່ໃນແບບນີ້ ເຈົ້າສາມາດຕິດລູກສອນໂຕນີ້ໃຫ້ມັນໄປຢູ່ນອກທຸກໂຕເລີຍເນາະ. ໄປເບິ່ງທີ່ 3D ບັດນີ້ນະເດ້ ມັນຈະມີປະມານນີ້ ປ່ອງຢ້ຽມນະ ເຈົ້າຢາກໃຫ້ມັນສູງຈາກພື້ນຊັ້ນໜຶ່ງໄປຫາວົງກົບປ່ອງຢ້ຽມໂຕນີ້ເທົ່າໃດ ສາມາດໄປພິມຕາມໃຈໄດ້ ແຕ່ວ່າຂ້ອຍຈະໃຊ້ເປັນ 50 ແບບນີ້ເລີຍເນາະ 50 ເຊັນນະ. ເຈົ້າສາມາດພິມຄ່າໃສ່ຈຸດນີ້ໄດ້ ໃຫ້ມັນຂຶ້ນໄປເທິງ ຫຼືວ່າມັນຕ່ຳ ຕ່ຳກວ່າຈຸດນີ້ກໍໄດ້ເນາະ. ມີແຕ່ເຮົາເຂົ້າໄປທີ່ລະດັບພື້ນຊັ້ນສອງ ໄປທີ່ລະດັບພື້ນຊັ້ນສອງ ແລ້ວກໍມີແຕ່ໄປທີ່ວິນໂດຕໍ່ເນາະ. ຫຼັງຈາກນັ້ນມີແຕ່ໄປໂຫຼດມາໃຊ້ນະ ມີແຕ່ຕິດໃສ່ໂປ່ງແກ້ວ 02 ແບບນີ້ ແລ້ວກໍມີແຕ່ໄປວາງໃສ່. ມີແຕ່ພວກເຈົ້າໄປວາງໃສ່ໂລດເນາະ ຂະໜາດທີ່ວ່າມັນຫ່າງຈາກຂອບເສົາຕົວນີ້ໄປຫານີ້ນະ ເທົ່າໃດກໍບໍ່ເປັນຫຍັງນະ ມີແຕ່ວາງໃສ່ກ່ອນ ມື້ໜຶ່ງຂ້ອຍຈັ່ງພາໄປເທກໃຫ້ມັນໄດ້ເນາະ. ໄປວາງໃສ່ໃຫ້ມັນມີກ່ອນ ຫຼືວ່າຜູ້ໃດທີ່ວ່າຈະວາງຕັ້ງຈາກຈຸດນີ້ກໍບໍ່ເປັນຫຍັງ ໄດ້ໝົດເນາະ. ຂໍໃຫ້ພວກເຈົ້າຮູ້ວາງຊື່ໆ ແລ້ວກໍມີແຕ່ວາງໄປໂລດ ເຮົາຈະມັກແບບໃດກໍມີແຕ່ວາງໄປໂລດເນາະ. ແລ້ວບັດນີ້ເຮົາຈະໄປວາງໃສ່ໂຕທາງໜ້ານີ້ຕື່ມເນາະ ມີແຕ່ໄປທີ່ລະດັບພື້ນຊັ້ນສອງ ແລ້ວເຮົາສາມາດຕິດໃສ່ແບບນີ້ ແລ້ວກີດຊິມິລາ ແລ້ວໄປເລືອກປະເພດຈຸດນີ້ໄດ້ເນາະ. ຕົວຢ່າງຄືໂປ່ງແກ້ວໂຕນີ້ ໂຕທີໜຶ່ງນີ້ນະ ເຮົາຈະວາງໃສ່ຈຸດນີ້ ວາງໃສ່ເນາະ. ແລ້ວໂຕທີສອງນີ້ເດ ວາງໃສ່ຈຸດນີ້ນະ ມີແຕ່ຕິດເຂົ້າໄປວາງໃສ່ ແລະ ຈຸດນີ້ກໍມີຢູ່ຂັ້ນໄດໂຕນີ້ນະ ວາງໃສ່. ລອງເບິ່ງທີ່ 3D ເບິ່ງ ຈຸດນີ້ ມັນຈະຢູ່ສູງເກີນໄປ ເຈົ້າສາມາດປັບລົງມາຕື່ມໄດ້ ກົດຄອນໂທລຄ້າງໄວ້ ເລືອກທັງໝົດເລີຍ -50 ນະ ແລ້ວມັນຈະມາຈຳໂຕນີ້. ຈຸດນີ້ເດ ແນະນຳໃຫ້ຕິດໃສ່ -50 ເພາະວ່າພື້ນຂອງເຮົາມີການລົບໄປ 50 ເນາະ ໃຫ້ມັນໄປຈຳກັບຄານໂຕນີ້ນະເນາະ. ແລະ ນີ້ກໍຄືການວາງປະຕູໂປ່ງຢ້ຽມແບບໄມ້ໃສ່ເນາະ. ຕົວທາງໜ້ານີ້ກໍມີແຕ່ວາງໃສ່ຕື່ມ ມີແຕ່ເຂົ້າໄປທີ່ລະດັບພື້ນຊັ້ນສອງ ກໍມີແຕ່ໄປທີ່ວິນໂດ ເລືອກປະເພດ ຂ້ອຍຈະໃຊ້ເປັນໂຕທີ່ 2400 ຄູນ 1800 ໂຕນີ້ເລີຍ ໂຕໃຫຍ່ ໃຫຍ່ກວ່າໂຕນີ້ມາວາງໃສ່ເລີຍ. ໃນເບິ່ງທີ່ 3D ຈຸດນີ້ນະ ແນະນຳໃຫ້ລົບ -50 ໃສ່ເລີຍ ມັນກໍຈະໄດ້ປະມານນີ້. ແລ້ວບາດນີ້ເຮົາຈະໄປໂຫຼດປະຕູມາໃສ່ນະ ເຮືອນຂອງເຮົານີ້ນະ ກໍຍັງເຫຼືອແຕ່ປ່ອງແກ້ວໂຕນີ້ເດ້ນະ ເຮົາຍັງບໍ່ທັນວາງໃສ່ ກໍມີແຕ່ເຂົ້າໄປວາງໃສ່ກ່ອນ ເຮົາຈຶ່ງໄປໂຫຼດປະຕູມາໃສ່ຕາມຫຼັງ. ມີແຕ່ເຂົ້າໄປທີ່ລະດັບພື້ນຊັ້ນໜຶ່ງກ່ອນ ເພາະວ່າພື້ນຊັ້ນໜຶ່ງນີ້ກໍມີຫ້ອງນ້ຳນີ້ເດ້ ປ່ອງແກ້ວຫ້ອງນ້ຳໂຕນີ້. ໄປທີ່ວິນໂດນີ້ຄືເກົ່າ ເລືອກປະເພດໂຕນີ້ ມັນຈະມີໂຕຂຽນຊື່ວ່າວິນໂດນະ ປ່ອງແກ້ວຫ້ອງນ້ຳ ຕິດເຂົ້າໄປ ແລ້ວມີແຕ່ໄປວາງໃສ່ ເຂົ້າໄປຊັ້ນສອງເລີຍເນາະ ມີແຕ່ເຮົາຈະໄປວາງໃສ່ຊັ້ນສອງນີ້ເລີຍ ຕິດເຂົ້າໄປ ໃນຈຸດນີ້ນະ ກໍມີແຕ່ວາງໃສ່ ແລ້ວເບິ່ງທີ່ 3D ເນາະ ທີ່ 3D ມັນຈະຢູ່ຕ່ຳແບບນີ້ ເຂົາຈະແປງໃຫ້ມັນພຽງກັບໂຕນີ້ໃຫ້ມັນງາມຂຶ້ນເນາະ ມີແຕ່ຕິດໃສ່ໂຕໜຶ່ງ ແລ້ວກົດ SA ໂລດ ມີແຕ່ໄປພິມຄ່າຄວາມສູງຂອງມັນນີ້ນະ ເຊລໄຮໂຕນີ້ໄປເປັນ 2300 ລອງເບິ່ງ ພວກເຈົ້າມີແຕ່ລອງຜິດລອງຖືກຢູ່ໃນຈຸດນີ້ນະ ສອງສາມເທື່ອໄປໂລດ ເຂົາຈະວາງໃຫ້ມັນໄປພໍດີນະ 2350 ມັນຍັງບໍ່ໄດ້ 2400 2400 ໄດ້ລະບໍ່ເນາະ ມັນຈະຊື່ກັບໂຕນີ້ລະບໍ່ ສັງເກດເບິ່ງ ຖ້າມັນຊື່ແລ້ວກໍເອົາໄປເນາະ ເຮົາຈະໃຊ້ເປັນ 2400 ແບບນີ້ ແລະ ພວກເຈົ້າສັງເກດເບິ່ງເຂົ້າໄປໃນ ມັນຈະເຈາະໄປໃນຝາໂຕນີ້ນະເນາະ ມີແຕ່ເຮົາຈະແປງຢູ່ໃນຈຸດນີ້ເລີຍກໍໄດ້ນະ ມັນຈະຕິດໃສ່ຈຸດນີ້ ແລ້ວກົດຕົວ H ສອງເທື່ອ ສາມາດຕິດໃສ່ກະໂຫຼກໂຕນີ້ນະ ເຈົ້າຈະດຶງມາຈຳນີ້ກໍໄດ້ເນາະ ແລະ ລອງເບິ່ງ ຕິດໃສ່ຈຸດນີ້ ມັນຈະມີຄ່າທອດອອບເຊັດໂຕນີ້ລົບມາ 1000 ໂຕນີ້ໄດ້ລົບມາ 1200 ມີແຕ່ຕິດໃສ່ກະໂຫຼກໂຕນີ້ແລ້ວກົດ SA SA ຢູ່ຄີບອດໃຫ້ມັນເຫຼືອທັງໝົດນະ ແລ້ວໄປແປງຄ່າທອດອອບເຊັດໂຕນີ້ລົບ 1000 ໃຫ້ມັນພຽງກັບໂຕນີ້ໃຫ້ມັນງາມນະ. ຈຸດນີ້ກໍຄືກັນ ຫຼັງຈາກທີ່ໄດ້ແບບນີ້ແລ້ວ ເຮົາຈະເຈາະກະໂຫຼກໂຕນີ້ເດ ກໍມີແຕ່ເຈົ້າໄປທີ່ໝວດໝູ່ Modify ຢູ່ 3D ນີ້ເດນະ ໄປທີ່ Join ມີແຕ່ໄປຕິດໃສ່ກະໂຫຼກໂຕນີ້ ແລ້ວມີແຕ່ຕິດໃສ່ກະໂຫຼກແລ້ວໄປເລືອກໃສ່ປ່ອງແກ້ວໂຕນີ້ ຖ້າບໍ່ໄດ້ນະ ມີແຕ່ເຮົາໄປເຮັດຢູ່ 2D ນະ ສາມາດໄປເຮັດຢູ່ 2D ໄດ້ ມີແຕ່ເຈົ້າກົດໂຕ H ກັບຕົວ R ເລີຍ ໃຫ້ຝາກັບມາແບບນີ້ ແລ້ວເຮົາຈຶ່ງໄປເຮັດທີ່ 2D ເນາະ ມີແຕ່ເຂົ້າໄປທີ່ລະດັບພື້ນຊັ້ນສອງເລີຍ ມັນຈະບໍ່ເຫັນຮອດປ່ອງແກ້ວເມື່ອກີ້ ເຮົາສາມາດໄປປັບຄ່າ Wavelength ໄດ້ ມີແຕ່ໄປທີ່ເບື້ອງຂອງ Property ແລ້ວເລື່ອນລົງມາຈົນມາເຫັນໂຕຂຽນວ່າ ເວວເລັກນີ້ນະ ແລ້ວຕິດເຂົ້າໄປ edit ເນາະ ຕິດເຂົ້າໄປ edit ແລ້ວຈະໄປພິມຄ່າ 2300 ຕົວນີ້ໄປເປັນ 2500 ເລີຍ 2500 ລອງເບິ່ງ ມັນຈະເຫັນຮອດໄດ້ເລີຍ 2500 ມັນຈະເຫັນຮອດຈຸດນີ້ເລີຍ. ມີແຕ່ກົດໂອເຄໄປເລີຍເນາະ ແລະ ເຮົາຈະໄປເຈາະຈຸດນີ້ ມີແຕ່ໄປທີ່ modify ແລ້ວຕິດຈອຍຕົວນີ້ ແລ້ວມີແຕ່ໄປຕິດໃສ່ກະໂຫຼກຕົວນີ້ ແລ້ວໄປຕິດໃສ່ຝາ ໄປຕິດກະໂຫຼກ ໄປຕິດໃສ່ຝາ ກະໂຫຼກຕິດຝານີ້ເດີເນາະ ຈອຍ ລອງເບິ່ງວ່າມັນຈະໄດ້ບໍ່ ຢູ່ໃນທີ່ 3D ຕົວນີ້ເດ້ ມັນຈະຈອຍເຂົ້າໄປແລ້ວ ເຖິງວ່າເຮົາບໍ່ເຫັນ ແຕ່ວ່າມັນຈະຈອຍເຂົ້າໄປແລ້ວ ຕົວຊັ້ນສອງນີ້. ຕົວຊັ້ນໜຶ່ງເດ້ ກໍຄືກັນນະ ຕົວນີ້ນະ ມີແຕ່ເຈົ້າໄປທີ່ຈອຍຕົວນີ້ ຕິດໃສ່ກະໂຫຼກ ແລ້ວໄປຕິດໃສ່ຝາ ມັນຈະຈອຍເຂົ້າໄປແລ້ວນະ ມັນຈະບໍ່ໂຊໃຫ້ເຮົາເຫັນ ແຕ່ມັນກໍຈະຈອຍເຂົ້າໄປແລ້ວ. ໄປທີ່ລະດັບພື້ນຊັ້ນໜຶ່ງ ກໍມີແຕ່ໄປທີ່ຈອຍຕໍ່ເນາະ ຕິດໃສ່ຈຸດນີ້ແລ້ວໄປຕິດໃສ່ຝາ ໂດຍທີ່ວ່າເຈົ້າບໍ່ຈຳເປັນໄປປັບຄ່າເວວເລັງນະ ໄປເບິ່ງທີ່ 3D ແຕ່ມັນກໍຈະຈອຍ ແລ້ວມັນກໍຈະສາມາດເບິ່ງເຂົ້າໄປທາງໃນໄດ້ແລ້ວບັດນີ້ນະ ສາມາດໝູນແບບນີ້ໄດ້ໃນຈຸດນີ້ນະ. ແລະ ເຮືອນຂອງເຮົານີ້ນະ ຢູ່ໃນຊິ້ນສ່ວນທີ່ວ່າການໃສ່ປະຕູໂປ່ງຢ້ຽມກໍຊິປະມານນີ້ເດ້ເນາະ ຮູບດ້ານນະ. ຖ້າວ່າຜູ້ໃດທີ່ວ່າຢາກໃສ່ເຂົ້າໄປຕື່ມກໍສາມາດໃສ່ເຂົ້າໄປຕື່ມໄດ້. ບັດນີ້ເຮົາຈະໄປໂຫຼດປະຕູມາໃສ່ ມີແຕ່ເຈົ້າໄປທີ່ insert ຄືເກົ່າ ຕິດໃສ່ insert ແລ້ວໂຫຼດ family. ຖ້າວ່າມັນຍັງຢູ່ໃນຈຸດເກົ່າແບບນີ້ນະ ແນະນຳໃຫ້ພວກເຈົ້າມີແຕ່ຖອຍອອກໄປເທື່ອໜຶ່ງ ມີແຕ່ຕິດຖອຍອອກໄປ. ແລ້ວສ່ວນຂອງ Windows ຕົວນີ້ບໍ່ແມ່ນວ່າມັນຈະໝົດຢູ່ໃນຈຸດນີ້ດອກ ໄປທີ່ Windows ຕົວນີ້ ພວກເຈົ້າເຂົ້າໄປທີ່ Windows ນີ້ ມັນຈະມີຫຼາກຫຼາຍໃຫ້ເຮົາເລືອກນະ. ເຈົ້າມັກຕົວໃດກໍສາມາດຕິດເຂົ້າໄປໃນໄດ້ນະ For Workshop ຕົວນີ້ເດ້ ກໍສາມາດເລືອກເຂົ້າໄປໄດ້. ຕົວເມື່ອກີ້ນະ ຂ້ອຍກໍໃຊ້ຕົວນີ້ໄປໂຫຼດ ແຕ່ວ່າຂ້ອຍຈະປ່ຽນສີຊື່ໆນະ ພວກນີ້ນະ ພວກເຈົ້າສາມາດໂຫຼດເຂົ້າໄປໃຊ້ງານໄດ້ນະ. Windows ນີ້ມັນກໍມີຫຼາກຫຼາຍຕົວຢູ່ໃນຈຸດນີ້ ມີແຕ່ພວກເຈົ້າສາມາດໂຫຼດເຂົ້າໄປໃຊ້ງານໄດ້ນະ ຢູ່ໃນ Windows. ແລະ ບັດນີ້ຂ້ອຍຈະໄປໂຫຼດປະຕູມາໃຊ້. ປະຕູນີ້ມີແຕ່ພວກເຈົ້າເລືອກຢູ່ໃນໂຕຂອງ Door ຕົວນີ້ກໍໄດ້. Door ນີ້ນະ ຕິດເຂົ້າໄປໃນ ມັນຈະມີຫຼາກຫຼາຍຕົວໃຫ້ເຮົາເລືອກວ່າເຮົາມັກຕົວໃດ. ເຈົ້າສາມາດໄປເລືອກໃຊ້ງານໄດ້ ພວກນີ້ນະ ປະຕູໂປ່ງຢ້ຽມອີ່ຫຍັງເຂົ້າໄປນີ້ນະ ນະ. ແຕ່ວ່າຈຸດນີ້ ຕອນນີ້ນະ ຂ້ອຍຈະໂຫຼດໄປໃຊ້ກໍມີແຕ່ຂ້ອຍຈະໄປທີ່ໂຟນເດີທີ່ຂຽນວ່າ Door ນີ້ເລີຍເນາະ ແລ້ວມີແຕ່ຕິດເຂົ້າໄປໃນ ແລ້ວໄປທີ່ For Workshop ນະ For Workshop ແລ້ວຂ້ອຍຈະໂຫຼດປະຕູເຂົ້າຫ້ອງນອນກັບຫ້ອງນ້ຳຕົວນີ້ ສອງຕົວນີ້ນະ ຕົວທີ່ຂຽນວ່າ DR001 ຈຸດນີ້ນະ ກັບຈຸດນີ້ ເພື່ອໄປເປັນປະຕູເຂົ້າຫ້ອງນອນກັບຫ້ອງນ້ຳນະ ມັນຈະຕິດໃສ່ສອງຕົວນີ້ ແລ້ວກົດ Open ກົດ Open ອອກມາແບບນີ້ ແລ້ວໄປໂຫຼດມາຕື່ມເລີຍ ມີແຕ່ຕິດໂຫຼດ Family ຕໍ່ເລີຍ. ພວກປະຕູໃຫຍ່ນີ້ນະ ຖ້າວ່າເຈົ້າມັກກໍມີແຕ່ໂຫຼດເຂົ້າໄປໃຊ້ງານໂລດ. ຕົວຢ່າງ ຂ້ອຍໆຕິດຕົວນີ້ໂຫຼດໄປກ່ອນ ເບິ່ງໜຶ່ງວ່າມັກບໍ່. ໄປທີ່ໂຫຼດຕໍ່ເລີຍເນາະ ຂ້ອຍຈະໄປໂຫຼດສອງສາມໂຕມາ ເພື່ອວ່າເຮົາມັກໂຕໃດຈຶ່ງໃຊ້ງານໂຕນັ້ນໄປ. ນອກຈາກໂຕ Door ໂຕນີ້ແລ້ວ ມັນກໍຍັງມີໂຕທີ່ຂຽນວ່າ Door and Window ໂຕນີ້ ພວກເຈົ້າສາມາດຕິດເຂົ້າໄປເລືອກ ພວກເຈົ້າສາມາດຕິດເຂົ້າໄປເລືອກໃຊ້ງານໄດ້ ໂຕນີ້ນະເດ. ພວກນີ້ສາມາດຕິດເຂົ້າໄປ ແລະ ໂຫຼດເຂົ້າມາໃຊ້ງານໄດ້ເລີຍນະ ພວກນີ້. ແຕ່ວ່າຂ້ອຍຈະໄປໂຫຼດມາຕື່ມໃນໂຟນເດີທີ່ຂຽນວ່າ ໂຕໃດນະ ໂຕທີ່ວ່າມັນຈະມີປະຕູໂປ່ງຢ້ຽມຫຼາກຫຼາຍ ຫຼືວ່າປະຕູທີ່ມັນງາມໜ້ອຍໜຶ່ງຢູ່ໃນນະ ໂຕທີ່ຂຽນວ່າ ໂຕນີ້ນະ ໂຟນເດີທີ່ຂຽນວ່າ ຊື່ແນວໃດ ໂຟນເດີທີ່ຂຽນວ່າ Bluebeam Door ໂຕນີ້ ຕິດເຂົ້າໄປໃນເລີຍ ແລ້ວຕິດເຂົ້າໄປໃນປະຕູນີ້ນະ ມັນຈະມີຫຼາກຫຼາຍໂຕໃຫ້ເຈົ້າເລືອກ. ເຈົ້າມັກໂຕໃດກໍສາມາດເລືອກເຂົ້າໄປໃຊ້ງານໄດ້. ຕົວຢ່າງຄືຂ້ອຍຈະເລືອກໂຕນີ້ກັບໂຕນີ້ໄປເນາະ. ເຈົ້າມັກໂຕໃດກໍມີແຕ່ເລືອກເຂົ້າໄປໄດ້ນະ ຢູ່ໃນໂຟນເດີທີ່ວ່າ ໂຕເມື່ອກີ້ຂ້ອຍພາໄປໂຫຼດນະ ຂ້ອຍຈະໂຫຼດມາໂຕໜຶ່ງຕື່ມ. ພວກເຈົ້າມັກໂຕໃດກໍມີແຕ່ເລືອກເຂົ້າໄປ ແຕ່ຂ້ອຍຈະເລືອກໂຕໜຶ່ງມາຕື່ມ. ໂຕ ໂຕທີ່ຂຽນວ່າ New Family ຕິດເຂົ້າໄປເບິ່ງວ່າມັນຈະມີປະຕູໄມ້ເຂົ້າມາບໍ່. ພວກນີ້ເຈົ້າສາມາດເອົາໄປໃຊ້ງານໄດ້ເນາະ. ແຕ່ວ່າສ່ຳນີ້ບໍ່ເນາະ ພວກປະຕູໂປ່ງຢ້ຽມນະ ມັນຈະມີຫຼາກຫຼາຍໂຕທີ່ເຈົ້າຈະໄປເປີດເຂົ້າມາໃຊ້. ມື້ໜຶ່ງຂ້ອຍຈະພາໄປເປີດອີກເທື່ອໜຶ່ງ. ຫຼັງຈາກທີ່ເຈົ້າເລືອກໄດ້ແລ້ວນະເນາະ ມີແຕ່ກົດໄປເລີຍ. ເຮົາຈະໄປໃຊ້ງານໂຕເມື່ອກີ້ເຮົາໂຫຼດມາ ເບິ່ງວ່າພໍໃຈແລ້ວບໍ່. ພວກນີ້ນະນີ້ ໂຫຼດມາໄດ້ຫຼາກຫຼາຍໂຕແລ້ວນະ ມີແຕ່ເຮົາໄປວາງໃສ່ ມີແຕ່ໄປທີ່ລະດັບພື້ນຊັ້ນໜຶ່ງ. ຫຼັງຈາກນັ້ນໄປທີ່ Architecture Door ແລ້ວເຂົາຈະເລືອກໂຕນີ້ມາວາງໃສ່ກ່ອນ ວ່າງາມບໍ່ ວ່າເຮົາມັກບໍ່. ສາມາດເບິ່ງຄ່າໂຕນີ້ເນາະ ໃຫ້ມັນເທົ່າກັນ ໃຫ້ມັນຢູ່ເຊັນເຕີນະ. ສາມາດເອົາເມົາໄປທາງໃນທາງນອກແບບນີ້ ໃຫ້ມັນໄຂໄປໃນໄປນອກແບບນີ້ ວາງໃສ່ ແລ້ວເບິ່ງທີ່ 3D ນະ ຈະເອົາເປັນແບບນີ້ກໍໄດ້ເນາະ. ເພາະວ່າສີໂຕນີ້ເຂົາຈະແປງມາເປັນສີແບບນີ້ຊື່ໆນະ ປະຕູໂຕນີ້ນະ ເຈົ້າສາມາດຕິດໃສ່ໄດ້ ໄປເລືອກຈຸດນີ້ໄປເປັນໂຕນີ້ ລອງເບິ່ງ ມັນຈະງາມບໍ່? ຫຼືວ່າເຈົ້າຈະມັກບໍ່? ຖ້າບໍ່ມັກກໍມີແຕ່ປ່ຽນໄປໂຕໃໝ່ ແຕ່ຂ້ອຍຈະເລືອກໄປເປັນໂຕນີ້ເລີຍນະ ເຮືອນໂຕນີ້ນະ. ເຮົາຈະໃຊ້ງານເປັນແບບນີ້ກໍໄດ້ນະ ເຮົາຈະໃຊ້ເປັນໂຕນີ້. ສ່ວນຂະໜາດໂຕນີ້ນະ ເຈົ້າສາມາດໄປປັບໄດ້ຕາມໃຈເດີ້ເນາະ. ຕົວຢ່າງຄືລວງກວ້າງໂຕນີ້ ຂ້ອຍຈະປ່ຽນໄປເປັນ 3100 ນີ້ມັນຈະໃຫຍ່ຂຶ້ນມາ ມັນຈະໃຫຍ່ຂຶ້ນມາແບບນີ້ ແຕ່ຂ້ອຍຈະບໍ່ປ່ຽນ ມັນແຕ່ກົດ Control Z. ຕົວຢ່າງວ່າຈະປ່ຽນໄປເປັນໂຕໃດ ໃຫ້ມັນງາມໜ້ອຍໜຶ່ງ. ຕົວຢ່າງຄືໃຊ້ເປັນໂຕນີ້ບໍ ໃຊ້ເປັນໂຕນີ້ເນາະ. ຖ້າເຈົ້າມັກໂຕໃດກໍສາມາດໃຊ້ໄປ ບໍ່ເປັນຫຍັງເນາະ. ມີແຕ່ຂ້ອຍຈະໄປວາງໃສ່ລະດັບພື້ນຊັ້ນໜຶ່ງ ໄປຕໍ່ເນາະ ໃນເລື່ອງຂອງປະຕູເຂົ້າຫ້ອງນ້ຳກັບຫ້ອງນອນອີ່ຫຍັງເຂົ້າໄປນະ. ເຈົ້າໄປທີ່ Door ໂຕນີ້ ແລ້ວເລືອກໄປເປັນປະເພດຂອງ Door ແລ້ວຂ້ອຍຈະໃຊ້ເປັນ D2 ໂຕນີ້ນະ. ມີແຕ່ຕິດເຂົ້າໄປ ຖ້າວ່າເຈົ້າບໍ່ມັກປະຕູໂຕນີ້ກໍສາມາດໄປ Insert ເຂົ້າມາໄດ້ນະ. ຕົວຢ່າງຂ້ອຍຈະວາງແບບນີ້ໃສ່ ເຈົ້າສາມາດກົດປຸ່ມຍາວໆຢູ່ຄີບອດ ຫຼືວ່າປຸ່ມ Space Bar ໃຫ້ມັນປິ່ນໄປມາແບບນີ້ ວາງໃສ່ ແລ້ວໄປປ່ຽນປະຕູໃນຈຸດນີ້ ປະຕູເຂົ້າຫ້ອງນ້ຳນະ ວາງໃສ່ແບບນີ້ ແລະ ສັງເກດເບິ່ງນະ ສັງເກດເບິ່ງໃນຈຸດນີ້ນະ ມັນຈະບໍ່ເຈາະ ຫຼືມັນຈະບໍ່ເຈາະໂຕກະໂຫຼກໂຕນີ້ ມີແຕ່ເຈົ້າໄປທີ່ Modify ແລະ ຕິດໃສ່ Join ເນາະ ແລະ ມີແຕ່ໄປຕິດໃສ່ຝາ ໄປຕິດໃສ່ກະໂຫຼກ ເລືອກໃຫ້ໄດ້ນະ ຕິດໃສ່ແລ້ວມັນຈະ Join ແບບນີ້ໃຫ້ເຮົາເລີຍນະ. ມີແຕ່ເຮົາຈະໄປວາງໃສ່ຊັ້ນສອງ ມີແຕ່ໄປທີ່ລະດັບພື້ນຊັ້ນສອງຂອງ Floor Plan ເນາະ ຕິດເຂົ້າໄປແລ້ວ ໄປທີ່ Architecture ແລ້ວໄປທີ່ Door ໂຕນີ້ ກໍມີແຕ່ໄປວາງໃສ່ ເຈົ້າຈະວາງປະຕູປິ່ນໄປເບື້ອງໃດກໍໄດ້ເນາະ ຈຸດນີ້ນະ ເພາະວ່າຂ້ອຍຈະສອນໃຫ້ພວກເຈົ້າຮູ້ວິທີວາງ ແລະກະແຕ້ມໃສ່ຊື່ໆເນາະ. ຖ້າວ່າເຈົ້າຢາກມັກວາງປະຕູໃສ່ຈຸດໃດກໍໄດ້ໝົດ ມັນບໍ່ຜິດເນາະ. ຢູ່ໃນຈຸດນີ້ເດ້ ກໍມີແຕ່ວາງໃສ່ເບື້ອງນີ້ ແລ້ວໄປປ່ຽນປະຕູໂຕນີ້ ໄປເປັນປະຕູເຂົ້າຫ້ອງນ້ຳໂຕນີ້ນະ ປະຕູບານເປັດຊຽນໂຕນີ້ນະເນາະ ແຕ່ໄປວາງໃສ່ເຂົ້າໄປຫ້ອງນ້ຳເນາະ ແບບນີ້. ຫຼັງຈາກທີ່ໄດ້ແບບນີ້ກໍມີແຕ່ອອກຄຳສັ່ງເນາະ ຢ່າລືມໄປ Join ໂຕນີ້ກ່ອນ ໄປທີ່ Modify ແລ້ວກໍມີແຕ່ໄປທີ່ Join ຕິດໃສ່ກະໂຫຼກ ແລ້ວໄປຕິດໃສ່ຝາໃຫ້ມັນ Join ແບບນີ້ ຫຼືວ່າເຈົ້າຈະໄປຕິດໃສ່ຝາ ໄປຕິດໃສ່ກະໂຫຼກກໍໄດ້ເນາະ. ແຕ່ລະຈຸດທີ່ວ່າມີກະໂຫຼກນີ້ນະ ຕິດໃສ່ໄປ Join ໃສ່ມັນ Join ໃສ່ແບບນີ້ ແລ້ວມີແຕ່ກົດອອກຄຳສັ່ງ. ຫຼັງຈາກນັ້ນໄປທີ່ລະດັບພື້ນຊັ້ນໜຶ່ງນະ ຢ່າລືມໂຕນີ້ຍັງມີປະຕູອີກເນາະ ຕິດ Grid Similar ເລີຍ ໄປວາງໃສ່ແບບນີ້. ຫຼັງຈາກທີ່ວາງໄດ້ ເບິ່ງທີ່ 3D ເດ້ ມັນຈະວາງປະຕູໂປ່ງຢ້ຽມເຂົ້າໄປແບບນີ້ແລ້ວເນາະ. ໃນຈຸດນີ້ເດ້ ກໍຕ້ອງໄດ້ລົບ 50 ແບບນີ້ໃຫ້ມັນພໍດີເນາະ. ຢູ່ໃນຈຸດນີ້ປະຕູໃຫຍ່ນີ້ກໍແມ່ນລົບ 50 ນະ ແບບນີ້ ໃຫ້ມັນໄປຈຳກັບກະໂຫຼກ ພື້ນກະໂຫຼກໂຕນີ້ ມັນຈະງາມໜ້ອຍໜຶ່ງເນາະ. ສະນັ້ນແມ່ນວິທີການວາງປະຕູໂປ່ງຢ້ຽມກໍຊິປະມານນີ້ເນາະ. ຖ້າວ່າຂອງຜູ້ໃດນະ ຕ້ອງການໃຫ້ມັນມີຫຼາຍກວ່ານີ້ ກໍມີແຕ່ສາມາດເຂົ້າໄປວາງໃສ່ໄດ້ເນາະ. ເຊິ່ງໃນເຮືອນຂອງຈຸດນີ້ນະ ກໍຊິປະມານນີ້ ຂ້ອຍຈະວາງປະມານນີ້ໃສ່ກ່ອນ. ແລ້ວຕໍ່ໄປເດ້ ເຮົາຈະໄປເທໄລຍະໃຫ້ປະຕູໂຕນີ້ມັນຢູ່ເຄິ່ງກາງໃນແຕ່ລະຊ່ວງນີ້ນະ ມີແຕ່ເຈົ້າໄປທີ່ລະດັບພື້ນຊັ້ນໜຶ່ງໂຕນີ້ກ່ອນ ເຮົາຈະໄປເທ. ຕົວຢ່າງວ່າຂ້ອຍຢາກໃຫ້ປະຕູໂຕນີ້ມັນຢູ່ເຊັນເຕີລະຫວ່າງກີດລາຍໂຕນີ້ໄປຫາກີດລາຍໂຕນີ້ ໃຫ້ມັນຢູ່ເຊັນເຕີລະຫວ່າງເຄິ່ງກາງໂຕນີ້. ມີແຕ່ເຈົ້າໄປທີ່ Dimension ໂຕນີ້ນະ ໄປທີ່ໝວດໝູ່ Modify ແລະ ໄປ Dimension ແລະ ມີແຕ່ຂ້ອຍຈະອີງໃສ່ຂອບເສົາໄປຫາເຊັນເຕີຂອງປະຕູ ເວລາໄປຮອດມັນຈະມີເສັ້ນສີຟ້າແບບນີ້ນະເນາະ ມີແຕ່ໄປວາງໃສ່. ຖ້າວ່າມັນມີຄ່າທີ່ວ່າເທົ່າກັນຢູ່ແລ້ວ ກໍມີແຕ່ແລ້ວໄປ. ຖ້າມັນບໍ່ເທົ່າກັນ ມີແຕ່ເຈົ້າອອກຄຳສັ່ງແບບນີ້ ໄປຕິດໃສ່ Dimension ມັນຈະມີ EQ ນີ້ອອກມາ. ຖ້າວ່າເຈົ້າຢາກໃຫ້ມັນຢູ່ເຄິ່ງກາງ ມີແຕ່ເຈົ້າຕິດໃສ່ EQ ໂຕນີ້ ແລ້ວມັນຈະປັບຄ່າໂຕນີ້ໃຫ້ເຮົາເລີຍ. ຕົວຢ່າງວ່າຂ້ອຍຈະຕິດໃສ່ປະຕູ ແລ້ວຫຍັບໄປເບື້ອງໃດເບື້ອງໜຶ່ງ ມັນຈະໄຫຼກວ່າແບບນີ້ ຕິດໃສ່ Dimension ແລະ ໄປຕິດໃສ່ EQ ໂຕນີ້ ຕິດໃສ່ແລ້ວມັນຈະປັບໃຫ້ເຮົາເລີຍນະ. ສະນັ້ນແມ່ນຂ້ອຍຈະໄປເທກແຕ່ລະໂຕໄປໂລດນະ ໄປຮອດເຊັນເຕີຂອງປ່ອງຢ້ຽມໂຕນີ້ ມັນກໍຈະມີເຊັນເຕີອອກມາ ມັນຈະມີເສັ້ນສີຟ້ານ້ອຍໆແບບນີ້ອອກມາ ມີແຕ່ໄປຕິດໃສ່ ແລ້ວໄປໃສ່ເຊັນເຕີຂອງຝາໂຕນີ້ ວາງໃສ່ ແລ້ວຕິດໃສ່ EQ ມັນຈະປັບໃຫ້ເຮົາຄ່າໃຫ້ມັນເທົ່າກັນ. ຂ້ອຍຈະອີງໃສ່ກີດລາຍໂຕນີ້ໄປກໍໄດ້ ວາງໃສ່ ຕິດໃສ່ EQ ມັນຈະປັບໃຫ້ເຮົາໄປຢູ່ເຊັນເຕີນະ ຈຸດນີ້ໄປຫາເຊັນເຕີຂອງປ່ອງຢ້ຽມໂຕນີ້ ໄປວາງໃສ່ແບບນີ້ ມັນຈະປັບໃຫ້ເຮົາ. ແລະ ຈຸດນີ້ເດ້ກໍຄືກັນ ຫ້ອງຄົວໂຕນີ້ນະເນາະ ຖ້າວ່າມັນຢູ່ເຊັນເຕີແບບນີ້ແລ້ວກໍແລ້ວໄປນະ. ໃນສ່ວນປະຕູນີ້ເດ້ ເຈົ້າຢາກໃຫ້ມັນຢູ່ຫ່າງຈາກຂອບໂຕນີ້ໄປເທົ່າໃດ? ຕົວຢ່າງຂ້ອຍເທກໃສ່ກ່ອນ ຂ້ອຍຈຶ່ງໄປພິມຄ່າໃສ່ຕາມຫຼັງ. ເທກໃສ່ແບບນີ້ ແລ້ວການໄປພິມຄ່າ ມີແຕ່ເຈົ້າອອກຄຳສັ່ງກ່ອນ ແລ້ວມີແຕ່ໄປຕິດປະຕູໃສ່ ແລ້ວມັນຈະມີຕົວເລກທີ່ວ່ານ້ອຍລົງເລີຍ. ເຮົາສາມາດພິມຄ່າໃສ່ຈຸດນີ້ໄດ້. ຕົວຢ່າງຂ້ອຍຈະໃຊ້ເປັນ 20 ເຊັນ 200 ຈຸດນີ້ເດ້ ຂ້ອຍຈະໃຊ້ເປັນ 25 ເຊັນ 250 ພິມຄ່າໃສ່ ຕິດໃສ່ປະຕູ ແລ້ວໄປພິມຄ່າໃສ່ 250 ເດ້ເນາະ. ແລະ ຈຸດນີ້ເດ້ກໍຄືກັນ ເຈົ້າຈະພິມຄ່າເທົ່າໃດໃສ່ 25 ເຊັນ 250 ນີ້ ພິມຄ່າແບບນີ້ໃສ່. ແລ້ວກະບັດນີ້ໄປທີ່ພື້ນຊັ້ນສອງເນາະ ຕົວຢ່າງວ່າຢູ່ໃນຈຸດນີ້ນະ ເຈົ້າຢາກໃສ່ປ່ອງແກ້ວ ປ່ອງຫຍັງເຂົ້າໄປຕື່ມກໍໄດ້ນະ ມື້ໜຶ່ງຂ້ອຍຈະພາໄປຕື່ມກໍໄດ້. ແລະ ພື້ນຊັ້ນສອງໂຕນີ້ກໍຄືກັນ ມີແຕ່ໄປທີ່ Dimension ໂຕນີ້ ກິດລາຍຈຸດນີ້ໄປຫາເຊັນເຕີ ຕິດໃສ່ EQ ມັນຈະປັບໃຫ້ເຮົາເລີຍ. ຈຸດນີ້ເດ້ ກໍໃຊ້ເປັນເສັ້ນທີ່ວ່າກິດລາຍໂຕນີ້ເປັນຈຸດອ້າງອີງໄດ້ ແລະ ຈຸດນີ້ເດ້ ຢູ່ EQ ແບບນີ້ແລ້ວກໍແລ້ວໄປເນາະ. ແຕ່ກະຈຸດນີ້ນະ ຍັງເຫຼືອປະຕູໂຕນີ້ຍັງບໍ່ທັນເທກໃສ່. ເຈົ້າສາມາດໄປເທກຈຸດສອງເບື້ອງໄດ້ ຈຶ່ງມາເທກຕາມຫຼັງກໍໄດ້ເນາະ. ຖ້າມັນຢູ່ເຊັນເຕີແບບນີ້ກໍແລ້ວໄປເນາະ. ແລະ ແຕ່ລະຈຸດນີ້ເດ້ ເຈົ້າຢາກໃຫ້ໄປເທົ່າໃດ ມີແຕ່ໄປພິມໃສ່ໂລດເນາະ. ຂ້ອຍຈະນັບຈາກເຊັນເຕີນີ້ໄປ. ຖ້າວ່າເຈົ້າຢາກເທກຈາກຂອບຝານີ້ເດ້ ເຮັດແນວໃດ? ກໍມີແຕ່ໄປປ່ຽນຈາກຈຸດນີ້ນະ ມີແຕ່ໄປປ່ຽນຈາກຈຸດນີ້ໄປເປັນ wall face ໂຕນີ້ ແລ້ວກໍມີແຕ່ຈາກໜ້າພຽງຂອງຝານີ້ໄປຫາວົງກົບນະ. ຈຸດນີ້ເດ້ ເທກໃສ່ກ່ອນ ເຮົາຈຶ່ງໄປແປງຕາມຫຼັງ. ຫຼັງຈາກທີ່ວ່າເຈົ້າເທກແບບນີ້ໝົດແລ້ວ ຍັງເຫຼືອໂຕນີ້ຕື່ມນະ ມີແຕ່ເຮົາຈະເທກໃຫ້ມັນແລ້ວກ່ອນ ແລ້ວເຮົາຈຶ່ງໄປພິມຄ່າໃສ່ບາດດຽວຕາມຫຼັງ ມັນຈຶ່ງໄວຂຶ້ນເນາະ. ເຮົາຕ້ອງໄດ້ໄປກວດສອບແບບນີ້ທຸກເທື່ອນະ ເວລາທີ່ພວກເຈົ້າວາງປະຕູປ່ອງຢ້ຽມໃສ່ແລ້ວ ຢາກໃຫ້ມັນໄດ້ຂະໜາດທີ່ເຮົາຕ້ອງການນະ. ຕິດໃສ່ ໄປວາງໃສ່ທາງນອກ. ແລ້ວເຮົາຕ້ອງໄດ້ໄປຕິດໃສ່ແຕ່ລະໂຕໃຫ້ມັນໝົດແບບນີ້ເລີຍເນາະ ມີແຕ່ໄປວາງໃສ່. ຫຼັງຈາກທີ່ວ່າເທກໄດ້ແບບນີ້ໝົດແລ້ວ ເຮົາຈຶ່ງໄປພິມຄ່າໃຫ້ມັນງາມໃສ່ເນາະ ມີແຕ່ຕິດໃສ່ປ່ອງແກ້ວໂຕນີ້ ຫຼືວ່າປ່ອງຢ້ຽມໂຕນີ້ ແລ້ວພິມຄ່າໃສ່. ຂ້ອຍຈະໃຊ້ເປັນ 700 ເນາະ 700 ເພາະວ່າມັນມີເສົາໂຊຢູ່ໃນຈຸດນີ້. ຈຸດນີ້ເດ ເຂົາຈະພິມໃສ່ວ່າ 500 ໄປກໍໄດ້ເນາະ 500 ແລ້ວກະໂຕນີ້ເດ ຈະໃຊ້ເປັນເຊັນເຕີຂອງຝາໄປເລີຍບໍ່ເນາະ? ເຂົາຈະໃຊ້ເປັນແບບເຊັນເຕີຂອງຝາເລີຍຫວາ? ແບບວ່າຈຸດນີ້ເຂົາຈະໃຊ້ເປັນ 250 250 ມັນຈະບໍ່ຢູ່ເຊັນເຕີເນາະ. ແນະນຳໃຫ້ຈຸດນີ້ນະ ລຶບອອກໄປ. ເຂົາຈະໃຊ້ແບບທີ່ວ່າເຊັນເຕີໄປຫາ ເຊັນເຕີໄປຫາມັນ ແລ້ວໄປຫາຂອບຕົວນີ້ ຕິດ EQ ໃສ່ມັນ. ຈຸດນີ້ກໍຄືອັນຂອບໄປຫາເຊັນເຕີ ແລະ ໄປຫາເຊັນເຕີຂອງຝາ ຈຸດນີ້ ຕິດໃສ່ ແລະ ຕິດ EQ ໃສ່ ໃຫ້ມັນໄປຢູ່ເຊັນເຕີ ໃຫ້ມັນງາມຂຶ້ນ. ຢູ່ໃນຈຸດນີ້ ອອກຄຳສັ່ງກ່ອນ ແລ້ວຕິດໃສ່ຈຸດນີ້ ແລ້ວເຮົາຈະເອົາຄ່າໄປຄືກັບໂຕເທິງນີ້ນະ 500 ແລ້ວກະຈຸດນີ້ເດກໍມີແຕ່ 700 ເອັນເຕີໃສ່ນະ. ຈຸດນີ້ເດ 700 ໃຫ້ມັນຄືກັນ ແລ້ວມັນຈຶ່ງງາມຂຶ້ນນະ. 500 ເອັນເຕີ. ໃນຈຸດນີ້ເດກໍຄືກັນ ມີແຕ່ເຈົ້າຕິດໃສ່ແລ້ວລຶບອອກໄປ ລຶບອອກໄປນະ ມີແຕ່ຕິດໃສ່ໄດເມັນຊັນ ໄປທີ່ເຊັນເຕີ ໄປຫາເຊັນເຕີຂອງມັນແລ້ວຕິດໃສ່ ແລ້ວມີແຕ່ຕິດໃສ່ EQ ມັນຈະປັບໃຫ້ເຮົາ ເຊັນເຕີ ຕິດໃສ່ແລ້ວຕິດ EQ ໃສ່ມັນ. ຈຸດນີ້ເດ 500 ເນາະ 500 ຫຼືວ່າເຈົ້າຈະໃຊ້ຂະໜາດເທົ່າໃດກໍໄດ້ໝົດນະ 700 ຈຸດນີ້ນະ 700 ເຂົາຈະໃຊ້ແບບນີ້. ຫຼັງຈາກທີ່ເຈົ້າແທກແບບນີ້ໝົດເນາະ ແລ້ວໂຕແທກໆຕົວນີ້ນະ ເຈົ້າລຶບອອກໄປກໍໄດ້. ຕົວຢ່າງເຂົາຈະລຶບຕິດໃສ່ມັນ ແລ້ວເຈົ້າຢ່າລຶບບາດດຽວ ມີແຕ່ກົດ SA SA ຢູ່ຄີບອດນະ ແລ້ວມັນຈະເຫຼືອທັງໝົດເດ້ ມັນຈະເຫຼືອທັງໝົດແບບນີ້ ແຕ່ເຈົ້າລົບອອກໄປເລີຍ ແລ້ວມີແຕ່ກົດ Unconstrain ຕົວນີ້ ມັນຈະອອກໄປ ແລ້ວໄປເບິ່ງທີ່ 3D ເດ້ ມັນຈະໄດ້ປະຕູປົ່ງຢ້ຽມທີ່ວ່າມັນຢູ່ເຊັນເຕີຂອງເຮົາມາໝົດແລ້ວນະ. ມີແຕ່ເຮົາຈະວາງປະມານນີ້ ເຮືອນຂອງເຮົານັ້ນນະ. ຖ້າວ່າພວກເຈົ້າຢາກວາງຕື່ມ ກໍມີແຕ່ສາມາດເຂົ້າໄປວາງໄດ້. ຕົວຢ່າງວ່າຢູ່ໃນຫ້ອງຄົວຕົວນີ້ ຂ້ອຍຈະວາງຕົວໜຶ່ງຕື່ມ ມັນຈະເປັນປ່ອງແກ້ວບໍ ຫຼືວ່າປ່ອງຫຍັງ ເຂົ້າໄປ ກໍມີແຕ່ໄປວາງຕື່ມໄດ້ເນາະ. ຕົວຢ່າງ ຂ້ອຍຈະວາງຕົວໜຶ່ງຕື່ມ ມີແຕ່ໄປທີ່ລະດັບພື້ນຊັ້ນໜຶ່ງຕົວນີ້ ກໍມີແຕ່ໄປທີ່ Architecture ໄປທີ່ Window ຫຼັງຈາກນັ້ນເລືອກປະເພດຕົວນີ້ມາໃສ່. ຕົວຢ່າງ ຂ້ອຍຈະວາງໃສ່ຈຸດນີ້ຕົວໜຶ່ງຕື່ມ ໃຫ້ມັນມີແສງເຂົ້າມາໃນຕື່ມຫຼາຍໆນັ້ນລະ ເຮືອນຂອງເຮົານະ. ມີແຕ່ແທກໃຫ້ມັນຢູ່ເຊັນເຕີຈຸດນີ້ ໄປຫາປະຕູ ໃຫ້ມັນຢູ່ເຊັນເຕີນະ. ລຶບອອກໄປເບິ່ງທີ່ 3D ມັນຈະມີປະມານນີ້ເນາະ. ກໍມີແຕ່ລົບຄ່າລົງມາ 50 ຫຼືວ່າ 500 ໃຫ້ມັນພຽງກັນ ໃຫ້ມັນຈຶ່ງງາມໜ້ອຍໜຶ່ງ. ຢູ່ໃນຫ້ອງຄົວຕົວນີ້ໃຫ້ມັນມີແສງເຂົ້າໄປຫຼາຍໆໂລດເນາະ. ຫຼືວ່າເຈົ້າຈະບໍ່ໂຫຼດຕົວນີ້ນະ ເຈົ້າສາມາດໄປໂຫຼດຕົວທີ່ຂຽນວ່າ ໄປທີ່ Insert Load Family ຕົວທີ່ຂຽນຢູ່ໃນຈຸດນີ້ນະເນາະ ໄປທີ່ Door ນີ້ນະ ແລ້ວມັນຈະມີຕົວໜຶ່ງ For Workshop ມັນຈະມີຕົວໜຶ່ງຂຽນຢູ່ໃນຈຸດນີ້ວ່າ Windows 5 Windows 6 ຕົວນີ້ມັນຈະເປັນປ່ອງແກ້ວນະ ເຈົ້າສາມາດໂຫຼດເຂົ້າໄປໃຊ້ງານໄດ້ ຫຼືວ່າມັນຈະປາກົດຢູ່ໃນ Windows ວ່ານະ. ລອງເບິ່ງໄປທີ່ Windows ເບິ່ງ Windows ໃນຈຸດນີ້ For Workshop ມັນຈະມີຊື່ຂອງມັນເລີຍນະ. ນີ້ນະ ປ່ອງແກ້ວຝາຫ້ອງຄົວ ມີແຕ່ຕິດໃສ່ ແລ້ວກົດ Open. ແລ້ວເຈົ້າມີແຕ່ຕິດໃສ່ຈຸດນີ້ ແລ້ວໄປປ່ຽນຈຸດນີ້ເລີຍ ຕິດໃສ່ ເຈົ້າສາມາດປ່ຽນໄປເປັນຕົວນີ້ກໍໄດ້ນັ້ນນະ. ຕົວຢ່າງ ຂ້ອຍປ່ຽນໄປເປັນຕົວຈຸດນີ້ ຕົວນີ້ເລີຍ ກໍມີແຕ່ໄປທີ່ລະດັບພື້ນຊັ້ນໜຶ່ງ ກໍມີແຕ່ເຈົ້າໄປແທກໄລຍະໃສ່ວ່າເຈົ້າຈະໃສ່ໃນຈຸດໃດ. ມັນຈະບໍ່ມີເຊັນເຕີໃຫ້ເຮົາຈັບບໍ່ນະ ມີນະ ມີແຕ່ໄປຮອດເຊັນເຕີຈຸດນີ້ ໃຫ້ມັນໄປຢູ່ເຊັນເຕີລະຫວ່າງຈຸດນີ້ ມັນຈຶ່ງງາມໜ້ອຍໜຶ່ງ. ເບິ່ງທີ່ 3D ເດ້ ຕິດໃສ່ໃຫ້ມັນ 50 ແບບນີ້ໂລດ ໃຫ້ມັນມີກັນພຽງກັບຕົວນີ້ພໍດີ ໃຫ້ມັນຈຶ່ງງາມເນາະ. ນີ້ເຈົ້າຈະວາງໃນຈຸດນີ້ກໍໄດ້ ຫຼືວ່າໃນເບື້ອງນີ້ເຈົ້າສາມາດປ່ຽນໄປເປັນຕົວນີ້ກໍໄດ້ຄືກັນ. ຕິດໃສ່ແບບນີ້ນະ ເດ້ ໃຊ້ແບບນີ້ກໍໄດ້ ແຕ່ວ່າຂ້ອຍຈະກົດ Ctrl Z ຂ້ອຍຈະວາງແບບນີ້ໃສ່ນະ. ຕົວຫ້ອງຄົວຕົວນີ້ໃຫ້ມັນມີແສງເຂົ້າໄປຫຼາຍໆໂລດ. ສະນັ້ນແມ່ນວິດີໂອໂຕນີ້ກໍແມ່ນວິດີໂອທີ່ວ່າສອນວິທີການໃສ່ປະຕູໂປ່ງຢ້ຽມຢູ່ໃນຕົວໂປຣແກຣມ Revit ເນາະ ແລະ ເຮົາຈະໄປຕໍ່ໃນ EP ຕໍ່ໄປເນາະ. ມີແຕ່ພວກເຈົ້າກົດເຊບໄວ້ເນາະ, ທຸກເທື່ອທີ່ວ່າຮຽນຈົບກໍມີແຕ່ກົດເຊບໄວ້.